ເຮັດເຮືອນແລ້ວກໍລົງຫາປາ. ເອີ ເຊົາເຮັດເຮືອນເຮັດຊານກໍລົງຫາປາຄືເກົ່າ. ເອົ້າ ຄືມືດແທ້ວະ. ເອົ້າ ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ທັງພາຍໃນ ແລະກໍຕ່າງປະເທດ. ຍິນດີເຂົ້າສູ່ຊ່ອງບ່າວພອນ Channel ເດີພີ່ນ້ອງເດີ. ໄປລຸ້ນໄປຊົມນຳກັນພີ່ນ້ອງ ຊິລົງປາກ່ອນ. ໂອ້ຍ ມືດແທ້ວະ ຢູ່ໃນຮົ່ມມັນເລີຍມືດພີ່ນ້ອງ. ກາບຂໍໂທດຂໍອະໄພເດີພີ່ນ້ອງເດີ ຄັນວ່າມືດຫູມືດຕາແດ່ຈັກໜ່ອຍ. ເອົາ ໄປລໍເບິ່ງນຳກັນ. ເອົາ ເປີດຄລິບເປີດພາບໄປຍ່າງນຳກົ້ນກັນລວຍໆ ລົງໜອງຄືເກົ່າພີ່ນ້ອງເອີຍ. ແຕ່ລໍລຸ້ນລໍຊົມເບິ່ງນຳກັນເດີພີ່ນ້ອງເດີ FC ເບິດສູ່ຄູ່ສູ່ຄົນເດີ ວ່າຊິໄດ້ປາຫຍັງແດ່. ຖືແຍງລົງໄປໄດ້ນີ້ ບໍ່ໄດ້ຖືແຫມື້ນີ້. ລົງໄປສ່ອນປູສ່ອນປາ ອາຊີບຫາກິນແຕ່ລະມື້ແຕ່ລະວັນ ກິນປູກິນປາໄປນີ້ແຫຼະພີ່ນ້ອງເອີຍ. ພໍໄດ້ກຸ້ງໄດ້ຊິວກໍເອົາເນາະ ນ້ອງອ້ອຍຄົນຫຼໍ່. ແລ້ວ ຄຸກໍຫຼຸດມືແລ້ວບາດ. ໂອ້ຍ ໂອ້ ລົງມາໜອງເຫັນແຕ່ເປັດປ່າ ຂະໜາດອີ່ຫຼີ. ຮະ ລົງຫາປູຫາປາ ພີ່ນ້ອງເອີຍ ເບິ່ງເອົາເດີນີ້ ເບິ່ງຜູ້ເດີ ຜູ້ລົງສ່ອນປາ ອ້າຍຄົນຫຼໍ່ ເບິ່ງເອົາໜ້າຕາ ວ່າຊິເຫັນຮຸ່ງລົງຢູ່ບໍ່ນີ້ ຮະ? ຈັງຫວະ ຄືປິດຫູປິດຕາ ປາດ ແຕ່ເບິ່ງໂລດ ໂອ້ ເພິ່ນຢ້ານດຳເດ້ພີ່ນ້ອງເອີຍ ແຕ່ຕາຍ. ຂຶ້ນແຕ່ໜອງແລ້ວພີ່ນ້ອງເອີຍນີ້ ຕະນອກຕະໜອງແລ້ວເດີ ດຽວນີ້. ໂອ້ ບໍ່ໄດ້ປິດໜ້າຄືເກົ່າເດ້ ຂຶ້ນແຕ່ໜອງແລ້ວ. ເອົາໄປເບິ່ງປາຊິວນຳກັນພີ່ນ້ອງ ຊິບໍ່ໄດ້ຖ່າຍເດີຕອນອັນນັ້ນນະ ຕອນສ່ອນນະ ເພາະວ່າມັນບໍ່ມີຄົນຈັບກ້ອງ ຈັບກ້ອງເອງ. ນີ້ເດ້ ປາຊິວກໍມີແຕ່ປາຊິວພີ່ນ້ອງເອີຍ. ຈັບກ້ອງເອງ ແລ້ວກໍຈັບກ້ອງເອງ ຖ່າຍເອງ ບໍ່ມີຄົນຈັບກ້ອງໃຫ້ ເພາະວ່າລົງມາສ່ອນສອງຄົນ. ນີ້ແຫຼະໜອງກໍ